ເຈົ້າເນາະ ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການ Super AI ເຊິ່ງເປັນສື່ເນາະ ຈາກ Money Investor ຕໍ່ມາກໍແມ່ນ Mon AI Money AI ແລະ ສຸດທ້າຍແມ່ນ Super AI ເອົາ ປ່ຽນໄປເນາະ ຈົນຊິພໍໃຈວ່າຊັ້ນຊະ. ແຕ່ວ່າເນື້ອຫາເຮົາກໍຍັງຄືເກົ່າເນາະ ຈະເວົ້າເຖິງການໄປເຮັດທຸລະກິດເນາະ ຫຼືວ່າສະພາບເສດຖະກິດ IT ເນາະ ເທັກໂນໂລຢີຫຍັງຕ່າງໆນານາ ແລະກະເລື່ອງລາວການດຳລົງຊີວິດ ເຮົາຈະມາແຊໃຫ້ທຸກທ່ານເນາະ ໄດ້ຟັງກັນ ແລະກະແບ່ງປັນກັນ. ຖ້າຜູ້ໃດມີຄວາມຄິດຄວາມເຫັນ ກໍຢ່າລືມຄອມເມັນຢູ່ໃຕ້ຄອມເມັນນີ້ເນາະ. ໂອເຄ ມື້ນີ້ມາເວົ້າກ່ຽວກັບນ້ຳຖ້ວມ ຖ້າບໍ່ເວົ້າແມ່ນບໍ່ໄດ້ເນາະ. ຊ່ວງນີ້ແມ່ນຝົນຕົກແຮງ ແລະມີພາຍຸເຂົ້າຢູ່ແຂວງສະຫວັນນະເຂດເນາະ ໃນບາງເມືອງເນາະ ກະພົບອຸທົກກະໄພນີ້ແຮງຫຼາຍເນາະ ແລະນອກເໜືອຈາກນັ້ນ ແຂວງສາລະວັນເນາະ ຕາມເຮົາໄດ້ຮັບຂ່າວ ແລ້ວກະເບິ່ງຄລິບ ແມ່ນນ້ຳຖ້ວມຂຶ້ນຫຼາຍອີ່ຫຼີເນາະ ແລະກະທຸກໆຄົນພໍ້ແບບນີ້ເນາະ ມັນກໍຖືວ່າເປັນເຫດທີ່ບາງທີໃນຮອບ 50 ປີເນາະ ຕາມທີ່ເພິ່ນໃຫ້ຂ່າວມາ ແລະຫຼາຍໆຄົນກໍເຝົ້າລະວັງເນາະ ບ່ອນໃດທີ່ຖືກນ້ຳຖ້ວມກໍມີການຊ່ອຍເຫຼືອຂອງພາກສ່ວນຕ່າງໆ ແລະມື້ນີ້ຂ້າພະເຈົ້າຂໍຍົກໂຕນີ້ຂຶ້ນມາເນາະ ຖ້າທາງພາກສ່ວນໃດທີ່ບໍ່ທັນໄດ້ຖືກນ້ຳຖ້ວມ ຫຼືວ່າຖ້ວມໄປແລ້ວເນາະ ເຮົາມີຂໍ້ທີ່ຄວນຈະກຽມ ແລະກໍຮູ້ໄວ້ເນາະ ເພື່ອຫຍັງ? ເພື່ອຄວາມປອດໄພຂອງເຮົາເນາະ ແລະກໍຄອບຄົວ ຫຼືວ່າໝູ່ຄູ່ຂອງພວກເຮົາເນາະ. ໂອເຄ ໃນຂໍ້ທີໜຶ່ງເນາະ ຕຽມຕົວໃຫ້ພ້ອມກ່ອນນ້ຳຖ້ວມ ເຮົາຕ້ອງຕຽມຕົວຫຍັງແດ່ເນາະ? ໜຶ່ງ ຄືກວດສອບຂໍ້ມູນເລື່ອງນ້ຳຖ້ວມທີ່ເຄີຍເກີດຂຶ້ນໃນລະຫວ່າງແວດລ້ອມເນາະ ຫຼືວ່າບ້ານໃກ້ເຮືອນຄຽງແບບນີ້ເນາະ ເຮົາຕ້ອງຮູ້ຂໍ້ມູນກ່ອນ ເພື່ອເນາະ ເພື່ອຄາດການ ແລະກະຕຽມການ ຫຼືວ່າຕຽມຕົວໃຫ້ຖືກເນາະ. ສອງເນາະ ວາງແຜນ ແລະກະຕວດສອບສະຖານທີ່ ແລະເສັ້ນທາງສຳລັບການອົບພະຍົບ. ເຮົາຕ້ອງຮູ້ວ່າ ຖ້າສົມມຸດວ່ານ້ຳຖ້ວມມັນຮຽບຮ້ອຍແລ້ວ ເຮົາຄວນຈະໄປທາງໃດເນາະ ເພື່ອຫຍັງ? ເພື່ອຄວາມວ່ອງໄວ ແລະກະເວລາໄປແລ້ວມັນຈະບໍ່ພົບ ຄືອາດຈະແມ່ນນ້ຳລັດທາງບໍ ແບບນີ້ເປັນຕົ້ນເນາະ ອາດຈະອອກບໍ່ໄດ້ ຫຼືອອກບໍ່ທັນ. ສາມເນາະ ຕຽມອຸປະກອນສື່ສານສຳລັບສຳຮອງເນາະ ບໍ່ວ່າຈະແມ່ນໂທລະສັບບໍເນາະ ໄຟສາຍ ແລະ power bank ເນາະ ກໍຢ່າລືມເນາະ ກຽມມ້ຽນ ເພື່ອຫຍັງ? ເພື່ອບາງທີເຮົາອາດຈະຄ້າງຢູ່ໃນເຮືອນຊານດົນໂພດເນາະ ເຮົາຕ້ອງໃຊ້ໄຟ ຫຼືວ່າໄຟມັນຂາດແບບນີ້ເນາະ ເຮົາກໍຕ້ອງມີອັນສິ່ງທີ່ຕ້ອງສຳຮອງ ມ້ຽນອຸປະກອນ ບໍ່ວ່າຈະແມ່ນໂທລະສັບເນາະ ໂທລະສັບໃຊ້ໂທ ເຮົາແນະນຳຈະແມ່ນ feature phone ເນາະ ເປັນລຸ້ນແຕ່ກີ້ຫັ້ນ ຂອງຫຍັງເກາະ ໂນເກຍບໍ ຫຼືວ່າຊຳຊຸງ ທີ່ມັນຢູ່ໄດ້ດົນໆຫັ້ນນະ ໂຕນີ້ຕ້ອງກຽມມ້ຽນ ແລະກະ power bank ເນາະ ສຳຮອງໂຕນີ້ເອົາມ້ຽນ ແລະກະໂທລະສັບທຳມະດາທີ່ເຮົາໃຊ້ປົກກະຕິ ຄືສະມາດໂຟນ ທີ່ເຮົາສາມາດໂທເນາະ ອິນເຕີເນັດ ເຮັດໜ້າຫຍັງໄດ້. ໂອເຄ ຕໍ່ຈາກນັ້ນເນາະ ຂໍ້ທີສີ່ເນາະ ກຽມວັດຖຸເນາະ ທີ່ປ້ອງ ອັນນັ້ນເອີ້ນວ່າຫຍັງເກາະ ວັດຖຸທີ່ປ້ອງກັນເຮືອນເນາະ ເວລານ້ຳເຂົ້າ ອາດຈະແມ່ນຖົງຊາຍບໍ ໄມ້ ຫຼືວ່າຕະປູຫຍັງຕ່າງໆນານາ ກຽມມ້ຽນເນາະ. ຕໍ່ຈາກນັ້ນ ຫ້າເນາະ ນຳຍານພາຫະນະຂອງທ່ານເນາະ ໄປໄວ້ພື້ນທີ່ ເອີ້ນວ່າພື້ນທີ່ທີ່ບໍ່ມີນ້ຳຖ້ວມນະ ເຮົາຕ້ອງຍ້າຍໄປເລີຍ ແລະ ຫົກເນາະ ຍ້າຍສິ່ງຂອງຂຶ້ນບ່ອນສູງ ອາດຈະແມ່ນຊັ້ນສອງ ຊັ້ນສາມ ຫຼືວ່າໃຕ້ຫຼັງຄາກໍແລ້ວແຕ່ເນາະ ຖ້າວ່າຂົນອອກບໍ່ທັນ ເຮົາຍ້າຍຂຶ້ນໄປກ່ອນ ເພາະວ່າແຕ່ກີ້ເນາະ ຢູ່ບ້ານຂ້າພະເຈົ້າເນາະ ແຕ່ບ້ານຂ້າພະເຈົ້າ ຫຼືພໍ່ແມ່ ຕອນສ່ວນຫຼາຍຈະແມ່ນນ້ຳຖ້ວມແບບນີ້ເນາະ ເພິ່ນກໍຈະເອົາເຄື່ອງຂຶ້ນໄປມ້ຽນຢູ່ໃນຄື ຢູ່ໃນຄື ຫຼືເພດານເນາະ ສ່ວນຫຼາຍຈະເປັນແບບນັ້ນ ແລະ ຂໍ້ທີເຈັດເນາະ ຢ່າລືມບັນທຶກເນາະ ໝາຍເລກໂທລະສັບຂອງພາກສ່ວນຕ່າງໆ ທີ່ສາມາດຊ່ອຍເຫຼືອເຮົາໄດ້ ເຮົາມາກຽມມ້ຽນເລີຍວ່າມີເບີໃດເບີໃດແດ່ ເວລາມັນເກີດເຫດສຸກເສີນເນາະ ຫຼືວ່ານ້ຳຖ້ວມມາແຮງ ເຮົາກໍຈະໄດ້ໂທຫາທັນ ແລະ ຂໍ້ແປດເນາະ ກຽມຖົງ ຫຼືວ່າອຸປະກອນການກິນຢູ່ມ້ຽນໃຫ້ມັນພ້ອມເນາະ ວ່າແມ່ນອາຫານ ສະບຽງອາຫານ ເຄື່ອງແຫ້ງ ບໍ່ວ່າຈະແມ່ນໝີ່ບໍເນາະ ຫຼືວ່າກະປ໋ອງປາ ຂະໜົມ ອີ່ຫຍັງຕ່າງໆ ໃຫ້ມັນນ້ຳເນາະ ໃຫ້ມັນຢູ່ໄດ້ປະມານ 3 ມື້ ຈະໂອເຄທີ່ສຸດເນາະ ເຮົາຕ້ອງກຽມໂຕນີ້ມ້ຽນ. ຂໍ້ທີເກົ້າເນາະ ເກັບຂອງທີ່ມີຄ່າໄວ້ໃນທີ່ປອດໄພ ແລະກະບັນທຶກລາຍການ ເນາະ ຊັບສິນ ຫຼື ຖ່າຍຮູບໄວ້. ໝາຍຄວາມວ່າແນວໃດເນາະ? ບາງທີເຮົາເກັບເຄື່ອງເກັບຂອງຫຍັງມ້ຽນເນາະ ມັນບໍ່ປອດໄພແລ້ວ ແຕ່ວ່າເຮົາຕ້ອງຖ່າຍຮູບມ້ຽນວ່າມັນມີການເຄື່ອນຍ້າຍ ຫຼືວ່າມີການລັກບໍ່. ບາງທີເນາະ ບາງທີອັນຫຍັງ ບາງທີເຮົາອາດບໍ່ຢູ່ເຮືອນຫັ້ນນະ ເຮົາບໍ່ຢູ່ເຮືອນ ເຮົາໄປບ່ອນອື່ນເນາະ ຈາກນ້ຳຖ້ວມມັນເຂົ້າມາ ບາດນີ້ເຄື່ອງຂອງເຮົາບໍ່ເຫັນແຫຼະ ມັນເສຍໄປແລ້ວເນາະ ເຄື່ອງທີ່ລ້ຳຄ່າຂອງເຮົາຫັ້ນນະເນາະ ທີ່ເປັນຊັບສິນນີ້. ດັ່ງນັ້ນເຮົາຕ້ອງເກັບມ້ຽນໃຫ້ດີ ແລ້ວກໍຢ່າລືມຖ່າຍຮູບມ້ຽນນຳ ເຮົາຈຶ່ງຮູ້ວ່າມັນຢູ່ບ່ອນໃດ ເຜີໆລືມອີກເນາະ ສອງມາລືມ ສາມມາແມ່ນເຮົາຈຶ່ງຮູ້ວ່າໂຕໃດຢູ່ ໂຕໃດເສຍ. ແລະ ຂໍ້ 10 ເນາະ ໃຫ້ຄຳແນະນຳເນາະ ໃນການປະຕິບັດໃຫ້ຖືກຕ້ອງແກ່ລູກຫຼານເນາະ ເຊັ່ນການສຳຜັດເນາະ ເຄື່ອງໄຟຟ້າບໍເນາະ ສະຖານທີ່ນັດພົບ ເວລາແບບພາດຈາກກັນ ເວລານ້ຳຖ້ວມນະ ສ່ວນຫຼາຍຈະຫາກັນບໍ່ເຫັນ. ດັ່ງນັ້ນເຮົາຕ້ອງວາງແຜນມ້ຽນກ່ອນ ແລ້ວກະສອນລູກຫຼານໄວ້ເນາະ. ໜຶ່ງຄືການຈັບໄຟ ຈັບຟືນ ຈັບໄຟຫຍັງ ຢ່າ ໂຕຊ່ວງນ້ຳຖ້ວມແມ່ນຫ້າມເດັດຂາດເນາະ ຫຼືວ່າການສຳຜັດນ້ຳນີ້ເນາະ ດາມດີບໍ່ໃຫ້ສຳຜັດ ຫຼືວ່າກິນນ້ຳແບບນີ້ເນາະ. ບາງທີເຮົາບໍ່ຮູ້ເດ້ເນາະ ເພາະວ່າອາດຈະຕິດຢູ່ບ່ອນນັ້ນດົນ ບໍ່ມີຫຍັງກິນເດ້ ກໍພະຍາຍາມບອກໂຕນີ້ໃຫ້ ອັນ ແລ້ວກະນອກເໜືອຈາກນັ້ນແມ່ນເຮົາຕ້ອງນັດກັນກ່ອນ ຖ້າສົມມຸດວ່າພາດຈາກກັນ ຫຼືວ່າຫຼົງເນາະ ເຮົາຕ້ອງໄປພໍ້ກັນຢູ່ໃສ ເຮົາຕ້ອງວາງແຜນໂຕນີ້ແມ່ນໃຫ້ດີເນາະ. ແລະ ຕໍ່ຈາກນັ້ນ ມີຂໍ້ໜຶ່ງອີກເນາະ ຖ້າໂຕນີ້ແມ່ນກ່ອນນ້ຳຖ້ວມເນາະ ຖ້າວ່ານ້ຳຖ້ວມແລ້ວເດ ເຮົາຄວນຈະປະຕິບັດແນວໃດເນາະ ເພື່ອຫຍັງ? ເພື່ອຫຼີກລ່ຽງໄພອັນຕະລາຍຕ່າງໆເນາະ. ຫຼັງຈາກນ້ຳຖ້ວມບາດນີ້ເນາະ ຫຼັງຈາກນ້ຳຖ້ວມແມ່ນສິ່ງທີ່ຄວນຄຳນຶງເນາະ ເມື່ອມັນນ້ຳຖ້ວມແລ້ວຫັ້ນນະ ສະເພາະຢູ່ໃນເຮືອນເນາະ ສະເພາະຢູ່ໃນເຮືອນ ຂໍ້ໜຶ່ງຕ້ອງຄຳນຶງແມ່ນເລີຍວ່າ ປິດຟືນປິດໄຟແມ່ນກ່ອນເນາະ ຕັດຟືນຕັດໄຟເລີຍ. ເພື່ອຫຍັງ? ເພື່ອ ຫຼືວ່າອຸປະກອນຕ່າງໆທີ່ຊັກນຳໄຟຟ້າ ຫຼືວ່າເຮັດໃຫ້ມີໄຟມີແກັສ ກໍປິດແກັສແມ່ນເນາະ. ເພື່ອຫຍັງ? ເພື່ອບໍ່ໃຫ້ເກີດເຫດອັນຕະລາຍໄຟຟ້າຊັອດບໍ່ ຫຼືວ່າແກັສເກີດຫຍັງມັນຮົ່ວແບບນີ້ຫັ້ນນະ ເຮົາຕ້ອງປິດມ້ຽນເນາະ. ເວລາຕອນນັ້ນຢູ່ໃນເຮືອນ ສະເພາະຢູ່ໃນເຮືອນ. ສອງແມ່ນລະວັງທີ່ສຸດແມ່ນສັດເນາະ ທີ່ມານຳນ້ຳ ເຊັ່ນ ງູບໍ ຂີ້ເຂັບແມງງອດແບບນີ້ເນາະ ເຮົາຕ້ອງລະວັງໄວ້. ສັງເກດດີໆ ເວລາຍ່າງໄປນັ້ນໄປນີ້ວ່າຊັ້ນຊະ ຕອນນ້ຳຂຶ້ນ. ແລະ ສາມເນາະ ເດີນຍ່າງແມ່ນຕ້ອງລະມັດລະວັງເນາະ ເນື່ອງຈາກວ່າອາດຊິມີອັນຕະລາຍຈາກ ໜຶ່ງ ຄືອາດຈະແມ່ນຂີ້ຕົມມັນມື່ນແບບນີ້ເປັນຕົ້ນຫັ້ນນະ ເຮັດໃຫ້ເຮົາພະລາດຫົວຟາດໃສ່ ຫຼືວ່າຢຽບແກ້ວບໍ ຫຼືວ່າວັດຖຸມີຄົມເນາະ ທີ່ມັນໄຫຼມາຕາມນ້ຳຫັ້ນເນາະ ໂຕນີ້ລະວັງໃຫ້ດີ. ແລະ ຂໍ້ສີ່ເນາະ ຫ້າມບໍລິໂພກເນາະ ຫ້າມບໍລິໂພກທຸກຢ່າງທີ່ສຳຜັດກັບນ້ຳເນາະ ຖ້າແມ່ນເຄື່ອງກິນເຄື່ອງຫຍັງ ອາຢາ ຫຼືວ່າຕ່າງໆທີ່ມັນສຳຜັດກັບນ້ຳຫັ້ນນະ ຫ້າມເດັດຂາດ ເພາະວ່ານ້ຳທີ່ມັນໄຫຼມາອາດຈະແມ່ນມີເຊື້ອໂລກຕ່າງໆ ເຮັດໃຫ້ເຮົາຖອກທ້ອງໄດ້ເນາະ ຫຼືວ່າເປັນອັນຕະລາຍວ່າຊັ້ນຊະເນາະ ສຳລັບນ້ຳທີ່ມັນໄຫຼມານີ້ ຈາກໂຕນີ້ຫັ້ນນະ. ແລະ ຫາກວ່າຢູ່ນອກເຮືອນເດລະ ເຮົາຕ້ອງຄວນປະຕິບັດແນວໃດເນາະ? ຖ້າຢູ່ນອກເຮືອນເນາະ ຫ້າມເດີນຕາມເສັ້ນທາງທີ່ມີນ້ຳໄຫຼເນາະ ເນື່ອງຈາກວ່າກະແສນ້ຳແຮງອາດຈະພັດພາເນາະ ພັດພາທ່ານໄປໄດ້ເນາະ. ດັ່ງນັ້ນເຮົາຕ້ອງເບິ່ງດີໆເນາະ ໃນເສັ້ນທາງນັ້ນ ຫາກຈຳເປັນຕ້ອງເດີນທາງຜ່ານບ່ອນທີ່ມີນ້ຳໄຫຼເນາະ ໃຫ້ລອງໃຊ້ໄມ້ຈຸ່ມເນາະ ເພື່ອວັດລະດັບນ້ຳກ່ອນທຸກຄັ້ງ. ໝາຍຄວາມວ່ານັ້ນອາດຈະແມ່ນເວລາຖ້າສົມມຸດວ່າເຮົາຈຳເປັນແທ້ໆ ເຮົາຕ້ອງໄດ້ຂ້າມນ້ຳອັນນີ້ນະ ເຮົາຕ້ອງມີໄມ້ອັນໜຶ່ງໃນການຫຍັງ ໃນການຢັ່ງເບິ່ງວ່າບ່ອນດັ່ງກ່າວເນາະ ມັນຫຼຸບ ມັນແຮງຫຍັງບໍ່ຕ່າງໆເນາະ. ບາງທີອາດຕອນ ຖ້າສົມມຸດວ່າຂ້າພະເຈົ້າໄດ້ຍິນຂ່າວບໍ່ຜິດ ມີບາງກໍລະນີທີ່ແບບວ່າຍ່າງເຂົ້າໄປໃນຫວ່າງກະແສນ້ຳ ແລ້ວຫຼຸບລົງໄປໃນຂຸມບໍ ຫຼືວ່າຖືກກະແສນ້ຳພັດໄປ ມັນກໍມີເນາະ ໂຕນີ້ໃນຂ່າວມີໃຫ້ເຫັນ. ດັ່ງນັ້ນ ເຮົາຄວນລະມັດລະວັງ ຫຼີກລ່ຽງໄດ້ ເຮົາກໍຕ້ອງຫຼີກລ່ຽງເນາະ. ຖ້າຫຼີກລ່ຽງບໍ່ໄດ້ອີ່ຫຼີ ກໍຢ່າລືມໄມ້ໃນການຫຍັງກໍ ຢັ່ງເບິ່ງວ່ານ້ຳຫັ້ນເນາະ ມັນເລິກບໍ່ ຫຼືວ່າມັນແຮງສ່ຳໃດເນາະ. ສອງເນາະ ຫ້າມຂັບລົດໃນພື້ນທີ່ທີ່ກຳລັງເກີດນ້ຳຖ້ວມເນາະ ເຊິ່ງມີຄວາມສ່ຽງສູງທີ່ຈະຈົມນ້ຳເນາະ. ນອກຈາກຈະເຮັດໃຫ້ລົດເສຍຫາຍແລ້ວເນາະ ອາດຈະອັນຕະລາຍເຖິງຊີວິດໄດ້. ໝາຍຄວາມວ່າແນວໃດ? ຖ້າມັນມີກໍລະນີໜຶ່ງທີ່ແບບວ່າຂ້າມໄປເນາະ ຂ້າມໄປໃນນ້ຳຫັ້ນນະ ອາດຈະເຮັດໃຫ້ ລົດມອດເນາະ, ກໍລະນີລົດມອດຫັ້ນ ເຮົາຢຸດບໍ່ ເຮົາເບກຫັ້ນນະ ມັນຊິເຮັດໃຫ້ລົດມັນມອດ. ເວລາລົດມັນມອດລຽບຮ້ອຍແລ້ວເນາະ ນ້ຳມັນຈະບີບແຫວນເຂົ້າມາ ເຮົາຈະໄຂແຫວນຍາກ ແບບນີ້ເປັນຕົ້ນເນາະ. ກໍຢ່າລືມລະວັງ ກໍຕ້ອງລະວັງເນາະ ຕ້ອງລະວັງ ລົດເຮົາອາດຈະເສຍຫາຍເນາະ ເຮົາອາດຈະເສຍຊີວິດກໍໄດ້ເນາະ ເຖິງຊີວິດຫັ້ນນະ. ຢ່າລືມກຽມ ແລ້ວກະຖ້າສົມມຸດຈຳເປັນອີ່ຫຼີເນາະ ກໍລະນີສຸກເສີນ ຂ້າພະເຈົ້າຂໍແນະນຳວ່າຕ້ອງຈັບສິ່ງທີ່ເອີ້ນວ່າຫຍັງກໍ ຄ້ອນຕີບໍ ຫຼືຫຍັງຕ່າງໆນານາ. ຖ້າສົມມຸດມັນມາບາດດຽວ ເຮົາອອກຈາກລົດບໍ່ໄດ້ນະ ເຮົາຍັງສາມາດເອົາຕົວນັ້ນນະທັບແຫວນເນາະ ທັບແຫວນເພື່ອຫຍັງ ເພື່ອອອກໄປຈາກລົດນັ້ນໄດ້ເນາະ. ໂອເຄ ຂໍ້ຕໍ່ໄປເນາະ ຂໍ້ທີສາມແມ່ນຫ້າມເຂົ້າໃກ້ອຸປະກອນໄຟຟ້າ ເສົາໄຟຟ້າ ສາຍໄຟຟ້າ ເນື່ອງຈາກວ່າ ເອີ້ນຫຍັງກໍອາດຈະມີໄຟຟ້ານະຮົ່ວຂຶ້ນມາໄດ້. ດັ່ງນັ້ນຫຼີກລ່ຽງຊະເນາະ ຖ້າສົມມຸດວ່າເພິ່ນງັບບໍ່ທັນບໍ ຫຼືວ່າມັນເຫດສຸກເສີນອີ່ຫຼີ ຢູ່ຫ່າງເນາະ ເວລາເຮົາຢູ່ນອກນະເນາະ ຕ້ອງຢູ່ຫ່າງໃຫ້ໄດ້. ນີ້ກໍແມ່ນສິ່ງທີ່ນຳມາຝາກມາຕ້ອນ ກໍຢ່າລືມເນາະ. ແຕ່ວ່າຂ້າພະເຈົ້າກໍຂໍເສີມອີກໜ້ອຍໜຶ່ງ ຄືທ່ານຜູ້ໃດທີ່ມີຄອບຄົວເນາະ ຢ່າລືມບອກລູກບອກຫຼານ ຫຼືວ່າຖ້າແມ່ນລູກນ້ອຍບໍເນາະ ກໍຢ່າລືມຄ້ອງຄໍ ຫຼືວ່າອີ່ຫຍັງກໍໄດ້ ສິ່ງທີ່ເປັນເບີຕິດຕໍ່ເນາະ ຊື່ທີ່ຢູ່ ຢູ່ນຳເພິ່ນເນາະ ໃຫ້ມ້ຽນໄວ້ ເວລາເພິ່ນພັດຫຼົງກໍສາມາດນຳໄດ້ຫັ້ນນະ ຫຼືວ່າມີຜູ້ອື່ນທີ່ເຂົາຈະຕິດຕໍ່ເຮົາມາເນາະ ເທົ່ານັ້ນ. ແລະກໍຢ່າລືມບອກລູກຫຼານເນາະວ່າ ໜຶ່ງ ຢ່າໄປຈັບຟືນຈັບໄຟເນາະ ຈັບຟືນຈັບໄຟເວລາຫຍັງ ເວລານ້ຳຖ້ວມນະ ເດັກນ້ອຍຫັ້ນນະ ບໍ່ໃຫ້ເຂົາໄປລອຍນ້ຳຫຼິ້ນອີ່ຫຍັງຕ່າງໆນານາ ຢ້ານເນາະ. ແລະກະອີກອັນໜຶ່ງ ຖ້າກ່ອນກຽມຫັ້ນນະ ເຮົາຕ້ອງກຽມສິ່ງທີ່ສາມາດພະຍຸງເຂົາເນາະ ຫຼືວ່າຍູ້ຍໍເຂົາຈາກນ້ຳ ບໍ່ແມ່ນຈະແມ່ນກະຕຸກບໍ່ທີ່ຫາໄດ້ ຫຼືວ່າເສື້ອຊູຊີບທີ່ສາມາດມັດກັບໂຕເຂົາ ແລ້ວໃຫ້ເຂົາ ເວລານ້ຳພັດຫຍັງຕ່າງໆ ເຂົາຈະບໍ່ຈົມເນາະ. ອັນນີ້ແມ່ນການເຊບມ້ຽນ. ໂອເຄເນາະ ກະນີ້ແມ່ນສິ່ງທີ່ຂ້າພະເຈົ້ານຳມາຝາກມາຕ້ອນ ຢາກໃຫ້ແຊໃຫ້ທຸກໆຄົນໄດ້ຮູ້ເນາະ ແລະກຽມການ ຫຼືວ່າຜູ້ໃດທີ່ມີວິທີອື່ນເນາະ ນອກເໜືອຈາກນີ້ ກໍຢ່າລືມມາແບ່ງປັນ ແລະກະແຊກັນ. ຖ້າຜູ້ໃດເນາະ ມີອັນຈິດໃຈເນາະ ຢາກຊ່ອຍບັນດາຫຍັງ ພໍ່ແມ່ປະຊາຊົນເນາະ ທີ່ຖືກນ້ຳຖ້ວມ ກໍຢ່າລືມຕິດຕໍ່ໄປໃນຫຼາຍທາງເນາະ. ທ່ານເຂົ້າເຟສບຸກກໍຄົງຈະເຫັນແຫຼະເນາະ ຫຼືວ່າພາກສ່ວນທີ່ກ່ຽວຂ້ອງ ບໍ່ແມ່ນໜ່ວຍກູ້ໄພຫຍັງຕ່າງໆນານາກໍຕາມເນາະ ເຮົາຊ່ອຍໄດ້ສ່ຳໃດ ເຮົາກໍຊ່ອຍເຫຼືອກັນເນາະ ຄົນລາວນຳກັນ. ໂອເຄເນາະ ນີ້ກໍແມ່ນເຄັດລັບດີໆ ທີ່ຫຼາຍຄົນທີ່ປະສົບໄພເນາະ ຄວນຈະຄຳນຶງເນາະ ແລະກະກຽມການກ່ອນ ຫຼືວ່າກຳລັງນ້ຳຖ້ວມໃນຂະນະນີ້. ຂໍຂອບໃຈທີ່ໃຫ້ກຽດຮັບຟັງພອດແຄສ Super AI ເນາະ. ຫວັງວ່າທຸກທ່ານເນາະ ຄົງຈະນຳວິທີນີ້ໄປໃຊ້. ຖ້າຕົວນີ້ນະ ເປັນປະໂຫຍດເນາະ ແກ່ຄົນທີ່ທ່ານຮັກ ຫຼືວ່າຄົນທີ່ກຳລັງປະສົບໄພ ຢ່າລືມແຊໃຫ້ເພິ່ນເນາະ ໄດ້ຮູ້ເຖິງວິທີການກຽມການເນາະ ຫຼືວ່າປະຕິບັດໂຕໃນຂະນະທີ່ນ້ຳຖ້ວມນີ້. ໂອເຄ ຄລິບຕໍ່ໄປເຮົາຈະມາເວົ້າເຖິງວ່າ ຖ້າສົມມຸດວ່າຫຼັງນ້ຳຖ້ວມນີ້ ເຮົາຄວນຈະຟື້ນຟູກັນແນວໃດ ຫຼືວ່າມີວິທີການແນວໃດເນາະ ທີ່ຈະຮັບມື ເພາະວ່າຫຼັງນ້ຳຖ້ວມມັນກໍຈະມີສິ່ງທີ່ຈະເກີດຕໍ່ມາອີກວ່າຊັ້ນຊະເນາະ. ດັ່ງນັ້ນເຮົາຕ້ອງກຽມຮັບມືທຸກໆອັນ. ໂອເຄ ຄລິບນີ້ມີເບິດເທົ່ານີ້ເນາະ ແລະກະພົບກັນໃໝ່ໃນຄລິບໜ້າ. ຂໍຂອບໃຈທີ່ໃຫ້ກຽດຮັບຟັງລາຍການຂອງເຮົາແຕ່ຕົ້ນຈົນຈົບ. ບາຍບາຍ.